ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາສົນທະນາກ່ຽວກັບເລື່ອງຜົວເມຍທີ່ຢູ່ນຳກັນເນາະ, ທີ່ວ່າສິ່ງບາງຢ່າງເນາະ ຜົວເມຍມັກເຮັດນຳກັນ ຫຼືວ່າໄປນຳກັນ ທີ່ວ່າມີຄວາມສຸກນຳກັນ. ຄືຕົວຢ່າງຊະ ພໍ່ຕູ້ຈິມມີນຳພັນລະຍາ ມັກແນວໜຶ່ງແມ່ນຫຍັງ? ໄປງານ ໄປຮ່ວມງານ ບໍ່ວ່າງານດອງ ງານວັນເກີດ ງານເດັກນ້ອຍຈົບໂຮງຮຽນ ຫຼືວ່າສູ່ຂວັນອີ່ຫຍັງກະຢ່າ ພໍ່ແມ່ພີ່ນ້ອງ, ຂ້າພະເຈົ້ານຳພັນລະຍານີ້ມັກຫຼາຍ. ເພາະວ່າຫຍັງ? ເພາະວ່າຄວາມສຸກທີ່ວ່າໄດ້ຍິນສຽງເພງ ໄດ້ເຫັນຄົນຫຼາຍໆນີ້ ແປວ່າສົດຊື່ນ ດີໃຈ ຊື່ນໃຈ. ນັບວ່າບາງທີເຂົາບໍ່ໄດ້ເຊີນກະຢ່າ, ຂໍພຽງແຕ່ວ່າໄດ້ຍິນວ່າມີງານນັ້ນງານນີ້ ຄົນພໍຮູ້ຈັກກັນ ບໍ່ສະໜິດກະຢ່າ, ບຸກໄປແດວດຽວ. ອັນນີ້ລະຄວາມສຸກຂອງຜົວເມຍ ພໍ່ແມ່ພີ່ນ້ອງ. ແຕ່ວ່າບາງຄົນ ຜົວບໍ່ມັກໄປຮ່ວມງານ ຫຼືວ່າເມຍບໍ່ມັກອອກບ້ານ ເພາະວ່າບໍ່ຢາກໄປ ຄືວ່າຄົນຫຼາຍໆ ບໍ່ຢາກໄປພົບຄົນ ຫຼືວ່າບໍ່ໄປຟັງ ໄດ້ຍິນເພງດັງໆ ບໍ່ຫຍັງຫັ້ນນະ. ອັນນີ້ບໍ່ຕິ ໂອເຄ ອັນນີ້ສິ່ງທີ່ວ່າແຕ່ລະຄົນມັກບໍ່ຄືກັນ ພໍ່ແມ່ພີ່ນ້ອງ. ແຕ່ບັງເອີນຂ້າພະເຈົ້າໂຊກດີໄດ້ເມຍທີ່ວ່າ ໂອ້ຍ ມັກ ໄດ້ຍິນສຽງເພງ ແປວ່າບັນຫາຫຍັງລືມໝົດລະ ບໍ່ໄປຄຶດຫຍັງໝົດ ມີແຕ່ໄປເຕັ້ນ ສະເພາະສະໂລ ພໍ່ແມ່ພີ່ນ້ອງ. ມີຄົນຫຼິ້ນອໍແກນ ຊື່ພູທອນ ສ່ຽວດີ ສ່ຽວຮັກ. ເພິ່ນເຫັນພໍ່ຕູ້ຈິມມີນຳພັນລະຍາໄປງານນີ້ ເພິ່ນຕ້ອງຈອງເພງສະໂລພິເສດໃຫ້. ເພາະວ່າຫຍັງ? ເພາະວ່າມັກ ຊິວ່າສະແດງໃຫ້ຄົນອື່ນຮູ້ກະຢ່າ ວ່າໄດ້ເມຍໜຸ່ມ ເມຍງາມ ຢາກໃຫ້ເຂົາອິດສາກະແມ່ນ ພໍ່ແມ່ພີ່ນ້ອງ. ແຕ່ວ່າຍາມໃດຫຼິ້ນເພງສະໂລ ເຂົາຕ້ອງໄດ້ປະກາດວ່າ ເພງນີ້ຈັດພິເສດໃຫ້ພໍ່ຕູ້ຈິມມີ ເຫັນບໍ່? ໃຜໆກະຂຶ້ນໄປເຕັ້ນທີ່ວ່າມີຄູ່ເນາະ ເຂົາກະມາຂອບໃຈວ່າ ໂອ້ ພໍ່ຕູ້ຈິມມີນີ້ ຖ້າບໍ່ແມ່ນເຈົ້ານີ້ ໝວດຂ້ອຍກະຊິບໍ່ໄດ້ເຕັ້ນເພງສະໂລໝົດຄືນນີ້ ເຫັນບໍ່? ແນວໃດກະຢ່າ ພໍ່ແມ່ພີ່ນ້ອງ ຄວາມສຸກຂອງໃຜຂອງລາວ ມັກແນວໃດໄປເຮັດເລີຍ ຂໍພຽງແຕ່ວ່າບໍ່ແມ່ນວ່າເຮັດຜິດກົດໝາຍ ຫຼືວ່າເຮັດໃຫ້ຄົນທີ່ວ່າບໍ່ສະບາຍໃຈ. ແລະ ພໍ່ຕູ້ຈິມມີມີຄຳຖາມໜຶ່ງ ພໍ່ແມ່ພີ່ນ້ອງ ວ່າເປັນຫຍັງເພງລາວ ຫຼືວ່າເພງໄທກະຢ່າ ໃນ 10 ເພງນະ ມີຫົກເພງທີ່ວ່າມີຊື່ແກ້ວຕາ. ຂ້າພະເຈົ້າບໍ່ເຂົ້າໃຈວ່າຄວາມໝາຍແມ່ນຫຍັງ. ຖ້າຜູ້ໃດເບິ່ງຄລິບໂຕນີ້ເຂົ້າໃຈວ່າເປັນຫຍັງເຂົາມັກມີເນື້ອເພງວ່າແກ້ວຕາ, ຂໍກະລຸນາແບ່ງປັນ, ຂໍກະລຸນາອະທິບາຍໃຫ້ແດ່ໄດ້ບໍ່? ຄອມເມັນມາວ່າແກ້ວຕາແປວ່າຫຍັງ? ຂ້າພະເຈົ້າກະແປກ ຍາມໃດໄດ້ຍິນເພງລາວນີ້ ໃນ 10 ເພງນະ ຫົກເພງຕ້ອງມີແກ້ວຕາຢູ່ໃນເນື້ອເພງ. ຂ້າພະເຈົ້າກະຄົ້ນຄວ້າກະບໍ່ເຫັນວ່າມີຄວາມໝາຍທີ່ວ່າພິເສດແນວໃດ ພໍ່ແມ່ພີ່ນ້ອງເດີ. ສຸລືມອະທິບາຍໃຫ້ເຂົ້າໃຈແດ່ ຢາກຮູ້ ແມ່ນບໍ່ລະ? ເພງນີ້ຟັງນີ້ມັກຫຼາຍ ພໍ່ຕູ້ຈິມມີ ສະເພາະເພງເຢັນໆ ພໍ່ແມ່ພີ່ນ້ອງ. ຂ້າພະເຈົ້າບໍ່ມັກເພງທີ່ວ່າຮ້ອງທີ່ວ່າ ແຕ່ວ່າບາງທີເຕັ້ນ ກະເພງໄວເນາະ ຂ້ອຍເຕັ້ນໄດ້ເນາະ ຫຼືວ່າເພງຟ້ອນເນາະ ມັກ. ສະເພາະຂັບລົດໄປຕ່າງລັດ ເປີດເພງລາວ ເພງຈີນ ມັກຫຼາຍ ບໍ່ຮູ້ສຶກວ່າເຫງົາ ບໍ່ຮູ້ສຶກວ່າເມື່ອຍ ບໍ່ຮູ້ສຶກວ່າຫຼັບໃນ. ອັນນີ້ແຫຼະຄວາມສຸກຂອງພໍ່ຕູ້ຈິມມີ. ແນວໃດກະຢ່າ ຂອບໃຈ. ແລ້ວຜູ້ໃດສົນໃຈຢາກຕິດຕາມ YouTube Channel ຂອງພໍ່ຕູ້ຈິມມີ ຍິນດີຕີເຂົ້າໄປເລີຍ ເຂົ້າໄປ YouTube ແລ້ວຕີ Jimmy Sher JIMMY ນາມສະກຸນ SHER ເບິ່ງໄດ້ 24 ຊົ່ວໂມງ ຍາມໃດ ເວລາໃດ ບ່ອນໃດກໍເປີດໄດ້. ໂອເຄ ໃຫ້ກຳລັງໃຈ ສູ້ໆ ຂອບໃຈ ພົບກັນໂອກາດໜ້າ ບາຍບາຍ.